ນ້ຳນີ້ເພິ່ນປ້ານເດ້ພີ່ນ້ອງເອີຍ ນີ້ ເຫັນບໍ່? ອັນນີ້ຈະເປັນຊົນເຜົ່າລາວເທິງເດີ ບ້ານກະໂບດນີ້ເດີພີ່ນ້ອງ ຕິດກັບຊຽງແຫວນນະ ບ້ານຊຽງແຫວນນະ. ເພິ່ນປ້ານຝາຍກັ້ນນ້ຳຂຶ້ນ ນ້ຳກຳລັງຫຼາຍພີ່ນ້ອງ. ປີນີ້ລະແມ່ນມາປູສຸດຢູ່ຈຸດນີ້ພີ່ນ້ອງ ເສັ້ນທາງ. ປີໜ້າລະເຮັດຕໍ່ໃໝ່ ເພິ່ນວ່າແນວນັ້ນເນາະ. ບ່າວແປງໄດ້ມາອັບເດດເສັ້ນທາງ ໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ທາງໃນ ແລະ ທາງນອກເນາະ ທາງຕ່າງປະເທດ ຫຼືວ່າທາງປະເທດເພື່ອນບ້ານເຮົາ ກໍຄືປະເທດໄທພີ່ນ້ອງເນາະ. ອັນນີ້ກໍຂົວກໍສຳເລັດແລ້ວ 2025 ກໍສຳເລັດແລ້ວ ເປີດໃຊ້ 2026 27 ຈະໄດ້ເດີນໄປຕໍ່ອີກເນາະ ກໍອາດຊິມີທາງລົດໄຟເນາະ ທີ່ວ່າເຂົ້າມາປີ 2028 ເນາະ 28 ເນາະ ຈະໄດ້ແລ່ນ ເປີດແລ້ວຕົວແລ່ນເນາະ ພີ່ນ້ອງ.